ອບສຸດທ້າຍທີ່ປະເທດສະຫະລັດອາເມລິກາ, ແຄນາດາ ແລະ ເມັກຊິໂກ ທີ່ເປັນເຈົ້າພາບຮ່ວມກັນ. ເຊິ່ງຮູບພາບໂປສເຕີໂປຣໂມດດັ່ງກ່າວ ເປັນການລວບລວມເອົາຊຸບເປີສະຕານັກເຕະຈາກປະເທດຕ່າງໆ ໂດຍຈະເລືອກເອົານັກເຕະທີ່ເປັນຕົວແທນຂອງປະເທດພຽງໜຶ່ງຄົນເທົ່ານັ້ນ, ນຳທັບໂດຍ ລີໂອເນລ ເມສຊີ ເຈົ້າຂອງແຊ້ມເກົ່າຈາກປະເທດອາເຈນຕິນາ, ຄີລີອັນ ເອັມບາເປ້ ປະເທດຝຣັ່ງ, ເອີລິງ ຮາລັນ ຂອງປະເທດນໍເວ, ໂມຮາເມັດ ຊາລາ ຈາກອີຢິບ, ວາຕາລຸ ເອນໂດ ຂອງຍີ່ປຸ່ນ ແລະ ອື່ນໆ. ແຕ່ວ່າຮູບໂປສເຕີໂປຣໂມດບານໂລກ 2026 ນີ້ ກັບບໍ່ມີຮູບຂອງ ຄຣິສຕຽໂນ ໂຣນັນໂດ ທີ່ເປັນຊຸບເປີສະຕາ ແລະ ເປັນສັນຍະລັກຂອງທີມຊາດໂປຣຕຸເກດໃນປັດຈຸບັນ. ແຕ່ວ່າທາງຟີຟາກັບເລືອກຮູບຂອງ ບຣູໂນ ເຟີນັນເດສ ຈາກທີມແມນເຊສເຕີ ຢູໄນເຕັດ ມາເປັນຕົວແທນຂອງທີມຊາດໂປຣຕຸເກດແທນ. ເຊິ່ງຈາກເຫດການດັ່ງກ່າວ ເຮັດໃຫ້ແຟນບານຈຳນວນຫຼາຍທີ່ເປັນແຟນຄລັບຂອງໂຣນັນໂດ ສົ່ງສຽງບໍ່ພໍໃຈຢ່າງແຮງ, ໂດຍພວກເຂົາຕ່າງຕັ້ງຄຳຖາມວ່າ ເປັນຫຍັງບໍ່ເລືອກຮູບຂອງໂຣນັນໂດມາເປັນຕົວແທນຂອງປະເທດໂປຣຕຸເກດ? ແລະ ຈາກດຣາມາຈົນເກີດກະແສວິພາກວິຈານຕ່າງໆນານາ, ຟີຟາຈຶ່ງໄດ້ຕັດສິນໃຈລົບຮູບດັ່ງກ່າວອອກ. ແຕ່ເລື່ອງມັນຍັງບໍ່ຈົບພຽງເທົ່ານັ້ນ, ເມື່ອທາງຟີຟາໄດ້ໂພສຮູບໂປຣໂມດບານໂລກ 2026 ຮູບໃໝ່ອອກມາ, ເຖິງວ່າຮູບນີ້ຊິມີໂຣນັນໂດ ນັກເຕະຊຸບເປີສະຕາໂຕແທນຂອງທີມຊາດໂປຣຕຸເກດຢູ່, ແຕ່ກັບມີຮູບເມສຊີທີ່ຢູ່ກາງພາບທີ່ໃຫຍ່ກວ່າໝູ່ ແລະ ກຳລັງຖືຂັນບານໂລກ, ພ້ອມທັງມີນັກເຕະຂອງອາເຈນຕິນາຢູ່ເຖິງສີ່ຄົນ. ມັນຄ້າຍໆກັບທາງຟີຟາຢາກຈະບອກແຟນໆໂຣນັນໂດວ່າ ເຖິງຈະມີໂຣນັນໂດຢູ່ໃນຮູບ, ແຕ່ວ່າເມສຊີ ແລະ ອາເຈນຕິນາກະເດັ່ນກວ່າຢູ່ດີ. ແລະ ຈາກຮູບນີ້ນີ້ເອງທີ່ເປັນຮູບໂປສເຕີໂປຣໂມດບານໂລກ 2026 ຮູບທີສອງ ກັບເຮັດໃຫ້ກະແສດຣາມານັ້ນເດືອດຟົດຂຶ້ນແຮງກວ່າເກົ່າ, ເພາະຫຼາຍຄົນຕ່າງບອກເປັນສຽງດຽວກັນວ່າ ນີ້ຄືເຈດຕະນາຂອງທາງຟີຟາທີ່ຕັ້ງໃຈເຮັດຮູບນີ້ອອກມາຍ້ອນຄວາມບໍ່ພໍໃຈຈາກກະແສດຣາມາໃນຮູບກ່ອນໜ້ານັ້ນທີ່ບໍ່ມີໂຣນັນໂດ. ແຕ່ຖ້າເບິ່ງໃນອີກມຸມໜຶ່ງ ມັນກໍຄ້າຍໆກັບຄວາມຕັ້ງໃຈຂອງທາງຟີຟາເອງທີ່ຢາກໃຫ້ເກີດກະແສດຣາມາ ເພື່ອທີ່ຈະຢາກຈະປຸກກະຕຸ້ນຄວາມສົນໃຈໃຫ້ຄົນຫັນມາສົນໃຈໃນເສິກບານໂລກ 2026 ຄັ້ງນີ້ ເພື່ອທີ່ພວກເຂົາຈະໄດ້ກອບໂກຍລາຍໄດ້ຜົນປະໂຫຍດ